ສະບາຍດີ ສະບາຍດີພີ່ນ້ອງເນາະ ມື້ນີ້ມາຕິດຕັ້ງຕາບັນນ້ຳເນາະ ກໍຖືວ່າຮຽບຮ້ອຍສຳເລັດພີ່ນ້ອງ ມີແຕ່ຊິໄປຕິດຕາມເບິ່ງນ້ຳເນາະ ວ່ານ້ຳທີ່ໄດ້ພີ່ນ້ອງ ນ້ຳທີ່ຂຶ້ນໄປມັນຈະປະລິມານໄດ້ສ່ຳໃດເນາະ ພີ່ນ້ອງເນາະ. ກໍບໍ່ໝັ້ນໃຈຄືກັນ ເພາະວ່າມັນຕ່ຳຫຼາຍ ແລ້ວກໍເຮົາກໍເອົາຂຶ້ນໄປເທິງສູງອີກ ກໍຊິໄປເບິ່ງກັນພີ່ນ້ອງ ວ່າມັນຊິໄດ້ຫຼືບໍ່. ເອົາ ຄລິບນີ້ກໍມາໃຫ້ພີ່ໃຫ້ນ້ອງເຮົາເບິ່ງເນາະພີ່ນ້ອງເນາະ ຖ້າບໍ່ໄດ້ກໍຊິເປັນແນວທາງເນາະພີ່ນ້ອງ ເປັນແບບຢ່າງໃຫ້ເພື່ອນໆຄົນອື່ນ ເພື່ອວ່າມີຄົນຢາກໄດ້ຢາກເຮັດພີ່ນ້ອງ ກໍພາກັນໄປຕັນນ້ຳຕັນຫຍັງເຮັດເອົາພີ່ນ້ອງ ກໍພໍໄດ້ໃຊ້ຢູ່ພີ່ນ້ອງ. ອັນນີ້ກໍຊິເປັນໂຕທົດລອງພີ່ນ້ອງເນາະ ເປັນໂຕທົດສອບ ຄັນວ່າມັນໄດ້ ກໍຖືວ່າພີ່ນ້ອງເຮົາກໍຊິໄດ້ມີນ້ຳໃຊ້ແບບສະດວກສະບາຍພີ່ນ້ອງເນາະ ບໍ່ໄດ້ເປືອງເງິນເປືອງທອງຫຼາຍພີ່ນ້ອງ ຊິໄປຊື້ນ້ຳໝູກນ້ຳມັນບໍ່ ຫຼືວ່າໃຊ້ເປັນເຄື່ອງຈັກເນາະ ຫຼືວ່າໄຟຟ້າພີ່ນ້ອງ ແຕ່ວ່າເຮົາມາໃຊ້ດຸນທຳມະຊາດພີ່ນ້ອງ ຕັ້ງແຕ່ເດີມດັງແລ້ວພີ່ນ້ອງເນາະ ຍ້ອນຍຸກເພິ່ນເອີ້ນເນາະ ແຕ່ວ່າມັນກໍບໍ່ມີມາແຕ່ສະໄໝນີ້ດອກພີ່ນ້ອງ ແຕ່ມັນກໍມີມາໃນແຕ່ສະໄໝເດີມກ່ອນດອກພີ່ນ້ອງເນາະ ແຕ່ຫຼາຍປີກ່ອນຄັນຊິເວົ້າ ແຕ່ຫຼາຍສະໄໝວ່າຊັ້ນຊະ. ອັນນີ້ເອົາມາຍ້ອນຍຸກພີ່ນ້ອງ ແຕ່ວ່າໂຕນີ້ນີ້ແມ່ນມີມາໃນນາມ ແຕ່ວ່າຫຼາຍປີແລ້ວພີ່ນ້ອງ ນີ້ເພິ່ນຕັນເອົາພີ່ນ້ອງເອີຍ ນ້ຳກໍຂຶ້ນມານີ້. ໂອ້ ອັນນີ້ພິຖີພີ່ນ້ອງເຮົາ ເພິ່ນລົງມາອາບນ້ຳພີ່ນ້ອງ ອາບນ້ຳທຳມະຊາດພຸ້ນ ຜູ້ສາວຊ່ຳເດີນີ້ເດີນີ້ ນີ້ ໂອ້ຍ ເພິ່ນຍິ້ມໃຫ້ເບິ່ງຊິ ອັນນ່າ ເອົາເຂົ້າມາໃກ້ໆ ເຫັນເພິ່ນຢູ່ບໍ່ ເຫັນໜ້າເຫັນຕາຢູ່ບໍ່ນີ້ ນີ້ພີ່ນ້ອງ ໂອ້ ເຫັນຢູ່ເນາະ ຢູ່ເນາະ ເນາະພີ່ນ້ອງເນາະ ອັນນີ້ເປັນພິຖີພີ່ນ້ອງເນາະ ຊາວບ້ານ ຕາມພິຖີຊົນເຜົ່າເຮົານີ້ແຫຼະພີ່ນ້ອງ ຢູ່ໄຮ່ຢູ່ສວນ ຢູ່ນຳປ່ານຳເຂົາພີ່ນ້ອງ ຢູ່ນຳທຳມະຊາດ ນຳບັນຍາກາດແບບປອດສານພິດສານເຄມີດີພີ່ນ້ອງ ອາບນ້ຳກໍນ້ຳທຳມະຊາດນີ້ ໂອ້ຍ ຄັກໆ ພີ່ນ້ອງ ເປັນນ້ຳຫ້ວຍເດີພີ່ນ້ອງເດີ. ພໍດີທາງທີມງານເຮົາໄດ້ມາຕັນນ້ຳ ເພື່ອເຮັດຕາບັນນ້ຳກໍສະດວກສະບາຍ ພີ່ນ້ອງເຮົາໄດ້ອາບຢູ່ພີ່ນ້ອງ ເປັນບັງໃຫຍ່ກວ້າງເລີຍນີ້ ໂອ້ ຄັກໆໆໆ ພີ່ນ້ອງ ໂອ້ຍ ນີ້ແຫຼະພີ່ນ້ອງເອີຍ ວິຖີບ້ານໆເດີພີ່ນ້ອງເດີ ຄລິບນີ້ກໍດີ ຕິດຕາມເດີພີ່ນ້ອງເດີ ກົດໄລກົດແຊໃຫ້ແດ່ພີ່ນ້ອງ ກົດຄອມເມັນພີ່ນ້ອງ ເພື່ອເປັນກຳລັງໃຈເດີພີ່ນ້ອງເດີ ເພື່ອຈະໄດ້ມີກຳລັງໃຈພີ່ນ້ອງ ໄດ້ສ້າງຄອນເທັນ ສ້າງຄລິບໃໝ່ໆ ມາໃຫ້ພີ່ໃຫ້ນ້ອງເຮົາເບິ່ງເຮົາຊົມ.